ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ທັງຝັ່ງລາວຝັ່ງໄທ. ນີ້ກໍຄືງານປະຊຸມຂອງຊົນນະບົດລາວເນາະ ທີ່ວ່າບໍ່ມີຫ້ອງລາວຫ້ອງການ ຕ້ອງໄດ້ນັ່ງກະລາງ ນັ່ງກະລາງເຮືອນຄູ່ໂສດເນາະ. ນີ້ກໍຄືງານປະຊຸມວາງແຜນວ່າຊິໄປເລື່ອຍໄມ້ ແລ້ວກໍວາງແຜນບຸນອອກພັນສານີ້ເນາະ. ຊາວບ້ານຊາວເມືອງກໍຊິໄດ້ພາກັນມາລວມຕົວຢູ່ກອງກະລາງແຫ່ງນີ້ເນາະ ແລ້ວກໍຊິພາກັນ ຫຼັງຈາກທີ່ວ່າເຮົາປະຊຸມແລ້ວ ຊິໄດ້ອອກໄປເລື່ອຍໄມ້ພີ່ນ້ອງ ອອກໄປເລື່ອຍໄມ້ເພື່ອເພິ່ນຊິເຮັດຫ້ອງການບ້ານເນາະ. ເພາະວ່າທີ່ຜ່ານມານີ້ຄືເຫັນແລ້ວພີ່ນ້ອງ ມັນບໍ່ມີຫ້ອງການບ້ານອີ່ຫຍັງ ຕ້ອງໄດ້ນັ່ງແຖວກະລາງອີ່ຫຍັງ. ຕອນນີ້ຄືງານປະຊຸມເດີພີ່ນ້ອງເດີ ປະຊຸມເພື່ອຊິໄປເລື່ອຍໄມ້ ວາງແຜນເພື່ອວ່າຊິເຮັດບຸນອອກພັນສາ ຊິມຸງວັດເນາະ ມຸງອັນນັ້ນ ຫໍແຈກ ມຸງພະວັນເກີດເນາະ. ນີ້ເລີຍບັນຍາກາດບ້ານເຮົາ ງ່າຍໆ ພີ່ນ້ອງ ຢູ່ແບບ ເຮັດແບບ ສະບາຍດີເນາະພີ່ນ້ອງເນາະ. ນີ້ຄືບັນຍາກາດກິນເຂົ້າກິນນ້ຳຂອງພີ່ນ້ອງບ້ານເຮົາເນາະ. ໂອ້ ເສື້ອເພິ່ນທົນອີ່ຫຼີ ສີທົນໄດ້ ແດດຂະໜາດ ແດດປ່ຽງໆ ນັ່ງກິນແບບມີຄວາມສຸກເລີຍນະພີ່ນ້ອງ. ບໍ່ມີໃຜຈົ່ມ ໂອ້ ບໍ່ມີໃຜຈົ່ມວ່າແດດວ່າໜາວເດີນີ້ເດີ. ຄັກໆໆໆ ຫາຍາກໄດ໋ຄົນແບບນີ້ພີ່ນ້ອງ. ໂອ້ ເອົາ ຢຽບໆ ລົດເຂົາກຳລັງມານີ້. ພໍ ກິນແລ້ວ. ຈະໄດ້ແຊບບໍ່ ແຊບບໍ່? ແຊບ ແຊບ. ໂອ້ ຄັກໆໆໆ ອັນຢູ່ຫັ້ນເບິດແລ້ວບໍ່ ຢູ່ຫັ້ນ? ໝົດແລ້ວ ໝົດແລ້ວ. ໄດ້ຈຸນີ້ແຊບບໍ່ ກິນເຂົ້າກິນນ້ຳ? ແຊບ ແຊບ. ໂອ້ ໂອ້ ຄັກໆ ເນາະ. ບໍ່ມີຂອງກິນ ຂອງກິນບໍ່ພໍ. ໂອ້ ຜູ້ນັ່ງໄຫ້ກໍນັ່ງໄຫ້. ຢູ່ນີ້ເຂົານັ່ງຮົ່ມເດີພີ່ນ້ອງເດີ ຢູ່ຫັ້ນຕາກແດດ ມີຄວາມສຸກຂະໜາດ. ຢູ່ນີ້ນັ່ງຮົ່ມ ເຢັນດີຢູ່. ດຽວນີ້ເຂົາພັດທະນາໃໝ່ເດີ ເພາະວ່າປາສອງໂຕນີ້ສາມາດກິນໄດ້ເບິດບ້ານ ເບິດບ້ານ. ມີງານລອງງານແກ້ວນີ້ ພໍເອົາແບບຢ່າງເດີ ເພາະວ່າແບບນີ້ມັນ ແບບແຜນຂອງເຂົາມັນຖືກນະເນາະ. ປະຢັດງົບນະ. ໂອ້ ເພິ່ນປີ້ງເອົາເດີພີ່ນ້ອງເດີນີ້. ເພາະວ່າບ້ານໃດບໍ່ເຄີຍມີກໍເຮັດ ເຮັດແບບຢ່າງ ເຮັດແບບຢ່າງເນາະ. ໂອ້ ເພິ່ນປີ້ງເອົາພີ່ນ້ອງເນາະ. ເອົາ ຂອບອົກຂອບໃຈຫຼາຍ. ຂອບໃຈ ຂອບໃຈ. ຊົມເຊີຍ ຊົມເຊີຍ. ແຕ່ວ່າຈູນັ້ນພຸ້ນຍັງບໍ່ທັນເລີກເດ້ພີ່ນ້ອງ. ໂອ້ ໂອ້ຍ ແລ້ວກໍບໍ່ຖ່າຍກໍຕ້ອງຄຸມ. ຈູນີ້ນີ້ບໍ່ທັນເລີກ ກຳລັງແຊບເພິ່ນວ່າ ພຸ້ນ. ໂອ້ ຜູ້ຫິວກະຕິບເຂົ້າພຸ້ນ ຜູ້ເອົາແຈ່ວຫຍັງໄປປາກະມີພຸ້ນ. ເອົາຫົວໄປຈີ່ໃໝ່ບໍ່? ໂອ້ ເພິ່ນໄດ້ໝົກເປັນໝົກຕາກແດດ. ໂອ້ ທ່ານຜູ້ຊົມເອີຍ ຍັງຄັກຢູ່. ຈະໄດ້ພໍ່ໃຫຍ່ ແຊບບໍ່ພໍ່ໃຫຍ່? ບໍ່ມີແນວກິນແລ້ວ. ໂອ້ ເນາະ. ໂອ້ ຄັກໆໆໆ ເດີພີ່ນ້ອງເດີ. ນີ້ຜູ້ພາຍກະຕົງກະເຕິງຊິໜີໄປໃສນີ້? ເມື່ອແລ້ວ. ໂອ້ຍ ວຽກບໍ່ທັນແລ້ວເດ້ ຢ່າຟ້າວເມືອເດີນີ້ເດີ. ນີ້ຄືບັນຍາກາດຕາກແດດພີ່ນ້ອງເອີຍ ຄວາມສູ້ຊີວິດຂອງບ້ານເຮົາເນາະ. ຂອບອົກຂອບໃຈຫຼາຍ.